ທ້ອງໄດ້. ແມ່ນ. ທ້ອງໄດ້ຈັກເດືອນນະ? ບໍ່ຮູ້ ແບບວ່າຊິໄປກວດເບິ່ງຢູ່. ໂອ້ ທ້ອງແລ້ວພີ່ນ້ອງເອີຍເນາະ. ລາວຊື່ຫຍັງກໍ? ເຈົ້າຊື່ຫຍັງເຈົ້າ? ຊື່ນ້ອງມວຍ. ນ້ອງມວຍ ອາຍຸຈັກປີ? 21. 21 ປີ. ນ້ອງມວຍ ແຕ່ວ່າທາງບ່າວວຽງເພິ່ນກັບ ແມ່ນ ບ່າວບອຍຍັງບໍ່ທັນໄດ້ຮູ້. ເຮົາຍັງບໍ່ຈັກເລີຍ. ແມ່ນ. ແຕ່ຮູ້ວ່າເຈົ້າຂອງນະທ້ອງແລ້ວເນາະ. ໂດຍ. ແຕ່ວ່າຍັງບໍ່ໄດ້ໄປ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍຢູ່ທີ່ເຮືອນນ້ອງແຕອີກແລ້ວພີ່ນ້ອງເນາະ. ກໍຊິມາຄຸຍກັບຜູ້ໃດແຫຼະພີ່ນ້ອງ ບ່າວຈອຍກໍບໍ່ເຄີຍຖ່າຍຈັກເທື່ອ ເປັນຄັ້ງແລກພີ່ນ້ອງ. ໄປຕິດຕາມ ແລະ ຮັບຊົມນຳກັນເລີຍພີ່ນ້ອງ ບໍ່ຈັກຊ້າເສຍເວລາເນາະ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໄດ້ເດີພີ່ນ້ອງ. ສະບາຍດີ. ສະບາຍດີ. ແລ້ວມາເຝົ້າເຮືອນອັນຫາປູ່ບໍ່ ນ້ອງຕຸ້ມ? ບໍ່ຮູ້ນຳເພິ່ນ ບໍ່ ໄດ້ບອກ ເພິ່ນບໍ່ໄດ້ບອກ. ອໍ. ລູກໄປໃສຊະມື້? ນອນ. ອໍ. ມີລູກຈັກຄົນຊັ້ນນະ? ຜູ້ໜຶ່ງບໍ່? ຜູ້ດຽວນີ້ບໍ່? ມີຄົນທີສອງ. ມີຄົນທີສອງບາດ. ທ້ອງໄດ້? ແມ່ນ. ທ້ອງໄດ້ຈັກເດືອນແລ້ວນະ? ບໍ່ຮູ້ ແບບວ່າຊິໄປກວດເບິ່ງຢູ່. ໂອ້ ທ້ອງແລ້ວພີ່ນ້ອງເອີຍເນາະ. ລາວຊື່ຫຍັງກໍ? ເຈົ້າຊື່ຫຍັງເຈົ້າ? ຊື່ນ້ອງມວຍ. ນ້ອງມວຍ ອາຍຸຈັກປີ? 21. 21 ປີ. ນ້ອງມວຍ ແຕ່ວ່າທາງບ່າວວຽງເພິ່ນກັບ ແມ່ນ ບ່າວບອຍຍັງບໍ່ທັນໄດ້ຮູ້. ເຮົາຍັງບໍ່ຈັກເລີຍ. ແມ່ນ. ແຕ່ຮູ້ວ່າເຈົ້າຂອງນະທ້ອງແລ້ວເນາະ. ໂດຍ. ແຕ່ວ່າຍັງບໍ່ໄດ້ໄປກວດເບິ່ງ. ຄືຮູ້ວ່າຕົວເອງທ້ອງບາດ? ແຕັດເບິ່ງ. ເອີ ແຕັດເບິ່ງ. ແຕັດເບິ່ງແລ້ວມັນຂຶ້ນສອງຂີດແລ້ວແມ່ນແລ້ວນີ້ເດ້. ແມ່ນ. ແຕ່ວ່າໄປກວດເບິ່ງຈັ່ງແນ່ນອນອີກເນາະ. ໂດຍ. ໃຄຢູ່ດອກ ຜົວລາວຂະຫຍັນຢູ່ເນາະ. ເອີ ຜົວລາວຫາເງິນເກັ່ງຢູ່. ເຮືອນແລ້ວ ມາຢູ່ຊື່ແລ້ວໄປ. ໄປອີກແລ້ວ. ໄປ. ເອີ. ໄປຄ່ຳແລ້ວກໍມາບໍ່? ແມ່ນ. ເພາະວ່າຫາເງິນຫາຄຳລ້ຽງລູກລ້ຽງເມຍແລ້ວກໍໄດ້. ຢູ່ຄືບ່າວໄລກັບ FC ເວົ້າກັນແລ້ວຄືທຸກ ລ້ຽງນ້ອງລ້ຽງນຸ່ງແຕ່ນ້ອຍນະ. ເຈົ້າກໍຮູ້ເນາະ. ຮູ້ ບ່າວຈິດບອກວ່າ. ເອີ ລ້ຽງນ້ອງລ້ຽງນຸ່ງຕັ້ງແຕ່ນ້ອຍຈົນໃຫຍ່ຕິ. ແມ່ນ. ເຈົ້າອ່ານໜັງສືເປັນຢູ່ບໍ່? ເປັນ. ເອີ ເຫັນເບິ່ງຢູ່ໃນຄລິບໃນຫຍັງ ເນາະ ຈົບ ມ.4 ພຸ້ນເດ້ ບໍ່ວຽງເດ້. ເອີ ໃນຄລິບໃນຫຍັງກໍເບິ່ງຄອມເມັນຫັ້ນແຫຼະເນາະ. ໂດຍ. ກໍມີທັງດີທັງບໍ່ດີຢູ່. ເອີ ແຕ່ວ່າເຮົາບໍ່ໄດ້ໃສ່ໃຈລະຫວາ? ໂດຍ ຄືເວົ້າກໍຄືບໍ່ຈິດ ເວົ້າຄວາມຄິດຄົນເຮົາຄືກັນ. ແມ່ນ. ຢ່າໄປຄິດໃສ່ໃຈ. ຄິດຄົນເຮົາມັນບໍ່ຄືກັນ ບໍ່ຕ້ອງເກັບມາໃສ່ໃຈ ແຄ່ນວ່າເກັບມາໃສ່ໃຈແລ້ວ ໂອ້ຍ ເປັນທຸກເນາະ ເປັນທຸກແລ້ວບາດນີ້. ບາງຄົນກໍຍ້ອງນ້ອງຢູ່ ເພິ່ນວ່າ ບໍ່ຈິດມາບອກຢູ່. ບາງຄຳເພິ່ນກໍແນະນຳ ບາງຄຳກໍໄດ້ ບາງຄົນກໍໄດ້ ຫຼາຍຄົນຫຼາຍຄວາມຄິດ ຄືວ່າ ຄືວ່າມ່ວນຄືສາເພິ່ນ. ແມ່ນ ຄືວ່າຫຼາຍຄົນຢູ່ດອກທີ່ວ່າ ເຮົາຫ້າມບໍ່ໄດ້ດອກເນາະ. ເອີ ຫ້າມ FC ເນາະ. ແມ່ນ. ເຮົາກໍບໍ່ຮູ້ອີກເດ້ວ່າ FC ເປັນໃຜ. ເອົ້າ ເຮົາກໍບໍ່ຮູ້ເດ້. FC ນ້ອງຫຼານ. ເອີ ໃຜກໍວ່າຢູ່ ເພາະວ່າເພິ່ນຄອມເມັນກັນເຂົ້າມາ ກໍລາງຄົນກໍບໍ່ໄດ້ມີຮູບເນາະ. ແມ່ນໆ. ໂດຍ. ອັນແຫຼະ ຈັ່ງວ່າບໍ່ໃຫ້ຖືສາ ເພິ່ນວ່າແນວໃດກໍຢ່າເພິ່ນ. ເຈົ້ານະເປັນຄົນບ້ານນີ້ໂດຍຕົງບໍ່? ແມ່ນ. ໂອ້ ຄົນບ້ານນີ້ໂດຍຕົງ. ເຮັດວຽກເຮັດງານຫຍັງແຕ່ເກົ່າ? ບໍ່ເຮັດວຽກຫຍັງ ຢູ່ເຮືອນດູແລນ້ອງ ແມ່ໄປໄທ. ເຈົ້ານະ? ໂດຍ. ອໍ ບັດນີ້ເດ້ຊະ ແມ່ເດ້ຊະ? ຢູ່ໄທໝົດ. ຢູ່ໄທເບິດທຸກຄົນເລີຍບັດ? ແມ່ນ. ພໍ່ກັບແມ່ລົງໄທເບິດບໍ່? ແມ່ນ. ໂອ້ ສະແດງວ່າຢູ່ເຮືອນນະບໍ່ມີໃຜຢູ່? ບໍ່ມີ. ນ້ອງເດ້ຊະບັດ? ໄປຢູ່ໄທ. ໄປໄທນຳແມ່? ແມ່ນ. ອໍ ຂ້າເຈົ້າຜົວນີ້ໄປໄທນຳແມ່ບໍ່? ແມ່ນ. ໂອ້ ໃຜຢູ່ເຮືອນຊຸມເຈົ້າຊະບັດ? ບໍ່ມີ. ບໍ່ມີໃຜ. ໂດຍ. ເຮືອນຮ້າງແທ້? ເຮືອນຮ້າງ. ເມືອຈອບເມືອຄອຍຢູ່ລະຫວາ? ເມືອຈອບຢູ່. ເຈົ້າກໍເຄີຍໄປນຳເພິ່ນຢູ່ບໍ່ ໄທນະ? ເຄີຍ. ຕອນນີ້ແມ່ຄອບແມ່ຄົວກໍຢູ່ກັບລູກກັບຜົວໄປ. ໄປເຮັດງານຫຍັງ? ພາກັນເຮັດງານຫຍັງຢູ່ໄທ? ສວນທຸລຽນ. ໂອ້ ງານສວນທຸລຽນ ໄປເຮັດສວນທຸລຽນເບິດຄອບຄົວເລີຍ? ແມ່ນ. ງານດີເງິນດີເດ້ເພິ່ນ. ຈັ່ງວ່າແຫຼະເນາະ. ມັນກໍແລ້ວແຕ່. ເຈົ້າກໍໄປຢູ່ຈັກປີ? ບໍ່ດົນນະ ປະມານ 2-3 ເດືອນກໍມາແລ້ວ. ເອົ້າ. ອໍ ຕອນນັ້ນນະນ້ອງບໍ່ໄດ້ໄປບໍ່? ໄປ. ໄປຄືກັນ. ໂດຍ. ໄປນຳກັນ. ຈັກປີແລ້ວພໍ່ແມ່ໄປ? ພໍ່ປະມານ 3 ປີ ແມ່ນະໄປມາໆ. ອໍ ແມ່ທ່ຽວໄປທ່ຽວມາ. ໂດຍ. ພໍ່ 3 ປີ. ໂດຍ. ແມ່ນີ້ຄືໄປໄຮ່ໄປນາເລີຍນະເນາະ. ໂດຍ. ຄິດຢາກມາກໍມາ. ຄິດຢາກມາກໍມາ ຄິດຢາກໄປກໍໄປ. ລື່ນນີ້ນະ ລື່ນນີ້ ໄປທ່ຽວມາ. ນ້ອງມວຍບໍ່ຄິດຢາກໄປພຸ້ນອີກບໍ່? ບໍ່ແລ້ວ. ປະເຮືອນປະຊານ. ປະເຮືອນປະຊານເພິ່ນກໍບໍ່ໄດ້ເລີຍຕິ. ແມ່ນ. ກໍຢູ່ໃນຊ່ວງນີ້ກໍໃຫ້ລູກໃຫ້ຜົວແຫຼະບຸກບືນ. ເພິ່ນຮູ້ວ່າເມຍທ້ອງແຮງສູ້ໜັກກວ່າເກົ່າແລ້ວບາດ. ແມ່ນ. ແຮງດີໃຈຊ້ຳວ່າຊັ້ນ. ດີໃຈແລ້ວເວີຍ. ແຮງເປັນຄົນຢາກໄດ້ລູກເປັນຂອງຕົວເອງຊ້ຳເນາະບາດນີ້ເນາະ. ແມ່ນ ແມ່ນແຫຼະ. ທາງ FC ກໍດີໃຈຢູ່. ເອົ້າ ເຫັນຢູ່ບໍ່ຄອມເມັນນະ? ວ່າເຂົາບອກ ບໍ່ຈິດບອກໄວ້. ເຫັນບໍ່ຄອມເມັນ? ດີໃຈ. ຄອມເມັນຫຍັງ ບໍ່ຈິດເບີ. ດີໃຈນຳນ້ອງໄລເດ້ວ່າຊັ້ນ ໄດ້ລູກເປັນຂອງຕົວເອງແລ້ວບັດນີ້ວ່າຊັ້ນ. ແມ່ນ ມາແຕ່ກີ້ກະເວົ້າເພິ່ນວ່າ ຄຳວ່າຊິເອົາ ຄືລາວເວົ້າແຕ່ກີ້ນະ ຍາກອີກເນາະ. ເອົາ ຍາກເລີຍເນາະ. ແມ່ນ ລູກເດັກນ້ອຍນະ ເດັກນ້ອຍກໍຫຼາຍຄົນເດ້. ແມ່ນ. ບັດນີ້ບັດອັນນັ້ນ ລາວໄດ້ລູກສົມໃຈລາວໄດ້ບາດ. ຄືຍັງວ່າ ນ້ອງ ນ້ອງລາວແມ່ນສອງສາມຄົນບໍ່. ແມ່ນ ສາມຄົນ. ແມ່ນໆ ເອົາແຂ່ງກັນບັດນີ້ ກັບນ້ອງຕຸກ ແຊວໆຢູ່ນີ້ບັດນີ້. ແຕ່ຊິບໍ່ ຍັງບໍ່ຮູ້ວ່າຈັກເດືອນ ເພາະວ່າທ້ອງລາວຍັງບໍ່ໄດ້ໃຫຍ່ເນາະ. ແມ່ນ. ນ້ອງຕຸກບັດລາວ 6 ເດືອນນະ 5 ເດືອນປາຍ 6 ເດືອນແລ້ວເນາະ. ເຂົ້າ 6 ເດືອນແລ້ວອັນນັ້ນພຸ້ນນະ. ເຈົ້າເລີກກັບຜົວໄດ້ຈັກປີໄດ້ ທີ່ກ່ອນມາຄົບກັບບ່າວໄລ? 3 ປີ. 3 ປີ. ແມ່ນ. ອໍ ຕຸກຈົນໃຫຍ່ຫັ້ນແຫຼະເນາະ. ໂດຍ. ຕອນນັ້ນມາເອົາກັບເພິ່ນນີ້ ຫາກະເຫັນ ຫາກະມາແຕ່ໄທບໍ ຄືວ່າແນວໃດ? ຢູ່ບ້ານເດ້. ຢູ່ບ້ານນີ້ບໍ? ໂດຍ. ໄຮ່ນາຕາກ້າບໍ່ໄດ້ເຮັດບໍ່ຊະ? ບໍ່ມີ. ບໍ່ໄດ້ມີນາບໍ? ບໍ່ມີນາຄົນດຽວ. ອໍ ພໍ່ແມ່ກໍບໍ່ໄດ້ມີ? ບໍ່. ພໍ່ແມ່ກໍຄົນບ້ານນີ້ໂດຍຕົງບໍ? ແມ່ນ. ຄືບໍ່ມີໄຮ່ມີນາ? ເພິ່ນຂາຍບໍ ຄືວ່າແນວໃດ? ເພິ່ນຂາຍໝົດກີ້. ເຈົ້າມີອ້າຍນ້ອງກັນຈັກຄົນ? ສາມ. ສາມຄົນ. ໂດຍ. ຂາຍເບິດເລີຍ ເພາະວ່າມີແຕ່ອັນເດີ່ນເຮືອນຢູ່ຫັ້ນຊື່ເນາະ. ແມ່ນ ມີແຕ່ດິນປຸກເຮືອນ. ອໍ. ໃຫຍ່ຢູ່ບໍ່ເຮືອນເຈົ້າ? ເຮືອນໄມ້. ເຮືອນໄມ້ບໍ່? ໂດຍ. ບໍ່ໃຫຍ່ເທົ່າເຮືອນຫຼັງນີ້ດອກ. ຍັງບໍ່ເຄີຍເຫັນຈັກເທື່ອເນາະ. ໂດຍ. ເອົາກັບບ່າວໄລນີ້ມາຢູ່ນີ້ເລີຍບໍ່ ຄືມາຢູ່ເຮືອນເຈົ້າກ່ອນແຕ່ແລກນະ? ຢູ່ເຮືອນຂ້ອຍກ່ອນ. ອໍ ຢູ່ເຮືອນເຈົ້າກ່ອນ. ມານີ້ແຫຼະເພິ່ນເລີຍຊວນລົງມາຢູ່ນີ້ເນາະ. ແມ່ນ. ລາວເບິ່ງແລ້ວຊິເປັນຄົນສະອາດຢູ່ເນາະ ເຮືອນຊານຄືກ້ຽງກ້ວຍເນາະ. ເຮືອນຊານກ້ວຍ ຈັກ ກ້ຽງກ້ວຍເລີຍ. ມາທຳອິດນີ້ ໂອ້ຍ ລາວແລ່ນປົບພຸ້ນເລີຍຕິ ຢ້ານ. ເປັນຫຍັງຄືແລ່ນປົບ? ຢ້ານ ບໍ່ກ້າ. ຢ້ານ FC ຖະຫຼົ່ມລາວ. ອໍ ຢ້ານ FC ເວົ້າບໍ່? ຢ້ານ FC ຄິດແນວແບບວ່າ ຊິຄິດແນວໃດ ອັນຂອງແນວເຮົາກະມາຢູ່ກະ ມາຢູ່ນຳລູກນຳຜົວເນາະ. ແມ່ນ ເພາະວ່າໜຶ່ງມາກະເຮົາບໍ່ໄດ້ວ່າແຍ່ງຜູ້ໃດເນາະ ເພາະວ່າ ເຮົາບໍ່ໄດ້ຄວາມຜິດນະ ເວົ້າງ່າຍໆກະໄດ້ເນາະ. ເລີກກັນນະ. ຕ່າງຄົນກໍ ຄືວ່າຈິດເວົ້າໄດ້ ບໍ່ຕ້ອງຢ້ານກ້ອງ ມາແບບຖືກ ບໍ່ແມ່ນມາແບບຜິດແລ້ວເວົ້າ. ວ່າເຮົາກໍບໍ່ໄດ້ເຮັດຫຍັງຜິດຄືເວົ້າ. ແມ່ນຫັ້ນແຫຼ້ວ. ນະ ເລື່ອງ FC ນັ້ນ ຄັນເຮົາບໍ່ອອກມາໃຫ້ FC ເບິ່ງ ເພິ່ນແຮ່ງຊິເວົ້າໄປເລື້ອຍໆ. ແຮ່ງຊິເວົ້າໄປຄົນລະທາງເນາະ ເຂົ້າໃຈຄົນລະຢ່າງ. ແມ່ນ ເອົາເລື້ອຍໆ ຈັ່ງລືມເດ້ເນາະ ໂອເຄ. ແມ່ນ ໃຄຢູ່ດອກນ້ອງຕຸກລາວ ອັນຄອດລູກຄອດຫຍັງກໍອາໄສປ້າແນະນຳເນາະ. ແມ່ນ ໆ ເພາະວ່າເພິ່ນເຄີຍມີລູກມີຫຍັງແຫຼະ ບັດຜູ້ນັ້ນບັດຍັງນ້ອຍຢູ່ນະ ຍັງບໍ່ຈັກຫຍັງຫັ້ນນະ. ອັນນີ້ບັດກໍເຄີຍລ້ຽງເຄີຍຫຍັງນະ. ເຈົ້າລ້ຽງເອງເດີ ຫຼືວ່າລູກເຈົ້າ? ລ້ຽງເອງເລີຍແຫຼະ. ບໍ່ໄດ້ໃຫ້ແມ່ໃຫ້ຫຍັງລ້ຽງເນາະ? ບໍ່. ໄດ້ກັບມັນ ໄດ້ຜົວກັບ ຂໍອະນຸຍາດຖາມ ໄດ້ຜົວກັບຄົນລາວນີ້ບໍ່? ແມ່ນ. ຄິດຢ້ານວ່າໄດ້ຜົວຢູ່ສວນທຸລຽນມາຫຍັງ? ເຫັນກັນຢູ່ບ້ານນີ້. ເຂົາຄົນບ້ານອື່ນ. ຄົນບ້ານອື່ນບໍ່? ໂດຍ. ອໍ ຢ້ານວ່າໄປເຮັດງານກຸງເທບ ໄດ້ຜົວຢູ່ກຸງເທບ ຢູ່ສວນທຸລຽນເນາະ. ຢູ່ພາກໃຕ້ບໍ່? ຢູ່ພາກໃຕ້ບໍ່? ດົງໄພວັນນີ້ເດ້. ພາກໃຕ້ບໍ່ ສວນທຸລຽນ ຊຸມເຈົ້າລົງໄປ? ພາກໃຕ້ ຈັງຫວັດຊຸມແພ. ຢູ່ຊຸມແພ. ບໍ່ທ່ຽວມາຫຼິ້ນບໍ່? ໃຜ? ໂອ້ ຜົວເກົ່າເຈົ້າແຕ່ກີ້. ກະມາຢ້ຽມລູກເພິ່ນ ກະໄປຫາດອກ ມາກະມາ. ອໍ ເພິ່ນມາຢູ່ຄູ່ມື້ນີ້ກະ? ບໍ່ໄດ້ມາໃດ. ບໍ່ຄ່ອຍເຫັນ. ແຕ່ກີ້ເດ້. ເພິ່ນມາກໍແຕ່ອັນທ່ານເຈົ້າທ່ານເອົາຜົວພຸ້ນບໍ່? ໂດຍ ແມ່ນ. ອໍ ລາວມາກໍແຕ່ທ່ານເອົາຜົວພຸ້ນ. ບັດນີ້ມີລູກມີຜົວແລ້ວ ລາວກໍບໍ່ກ້າມາແລ້ວ ທາງນີ້ເນາະ. ໂດຍ. ເກງໃຈແດ່ເນາະ. ບ້ານດົງໄພວັນໃກ້ໆອັນນີ້ ນີ້ແຫຼະ. ແມ່ນລະວ່າເນາະ. ແມ່ນ. ມາຢູ່ເຮືອນຜົວບໍ່ແຕ່ກີ້? ແມ່ນ ມາຢູ່ນຳເຂົາ. ອໍ ຢູ່ນຳຜົວ. ເຮັດຫຍັງຊວນຜົວໄປມື້ນີ້ ໄປເຮັດວຽກມື້ນີ້ ສູ່ກິນ? ເພິ່ນອອກໄປຊື້ກິນ. ອອກຊື້ກິນຢູ່ເນາະ. ໂດຍ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າພຸ້ນ. ໂອ້ ໄປປູກບໍ່ ຄືເຮັດຫຍັງດຽວຊ່ວງ? ໄປປູກອ້ອຍ. ປູກອ້ອຍ. ແລ້ວພວກໄຖພວກຫຍັງນີ້ ມີຄົນມາໃຫ້ໄຖຕ່າງຫາກບໍ່? ມີ. ເຈົ້າເຄີຍໄປນຳເພິ່ນຢູ່ບໍ່ ການັ້ນ? ບໍ່. ເພິ່ນບໍ່ໃຫ້ໄປບໍ່? ບໍ່ໃຫ້ໄປ. ບໍ່ໃຫ້ເຝົ້າເຮືອນ. ແມ່ນ. ເວົ້າງ່າຍໆກໍນ້ອງໄລເພິ່ນເປັນຄົນແພງເມຍ. ເຂົາອັນນ້ອງ ຈາກທີ່ໄດ້ຍິນແຕ່ກີ້ແຕ່ກ່ອນເນາະ. ແມ່ນ. ເຮົາບໍ່ເຄີຍອັນໃຫ້ລູກໃຫ້ເມຍໄປດອກ. ບໍ່ເຄີຍໃຫ້ເຮັດ ໜຶ້ງເຂົ້າໜຶ້ງນ້ຳກັບລາວໜຶ້ງວ່າຊັ້ນ. ອັນນີ້ເດ້ ເຈົ້າບໍ່ໜຶ້ງ? ຂ້ອຍໜຶ້ງ. ແມ່ນຫັ້ນແຫຼະ ມັນ ເຈົ້າອັນຕ້ອງເປັນຄົນເຮັດຢູ່ເນາະ. ແມ່ນຫັ້ນແຫຼະ. ເອົາລູກຜົວໄປເຮັດວຽກເດ້ ເມື່ອຍເດ້. ມັນຕ້ອງໜ້າທີ່ເຮົາຢູ່ແລ້ວເນາະ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ເຖິງລາວຊິບໍ່ເຮັດກໍຕ້ອງໄດ້ເຮັດເດ້ເນາະ. ແມ່ນ ໜຶ່ງມາກະທາງນ້ອງນີ້ກະຊົງຊິເປັນຄົນອັນນັ້ນຢູ່. ແມ່ນໆ ເປັນຜູ້ຫຼັກຜູ້ໃຫຍ່ເນາະ. ຮູ້ຈັກເຮັດຢູ່ເດ້ ຮູ້ຈັກເຮັດວຽກບ້ານການເຮືອນຢູ່. ແມ່ນ ຮູ້ຈັກສ້າງເນາະ. ເຈົ້າຢູ່ເຮືອນເຈົ້າ ລາວປັດກວາດຄູ່ມື້ຢູ່ຈັກ? ຖູເຮືອນທຸກມື້. ຖູເຮືອນຄູ່ມື້. ບໍ່ໃຫ້ເປື້ອນຈັ່ງຊີ້ ມັນເສົ້າມັນໝອງແນ່ເນາະ. ຄືແຕ່ກີ້ວ່າມີຄົນຢູ່ນະ ເຮືອນນະເສົ້າໝອງເນາະ. ກໍຫົກເອື້ອຢູ່ໄດ໋ແຕ່ກີ້ກໍໄດ້ເນາະ. ຫົກຢູ່ ເພິ່ນເບິ່ງເພິ່ນກໍຮູ້ນະ. ຊິເພິ່ນກໍທ້ວງຢູ່ໄດ໋. ໄດ້ສະ ໄດ້ ບໍ່ມີເອົາດິນ. ຄັນເຮົາລູກປັດລູກກວາດມັນກໍຍັງກ້ຽງຍັງໃສ. ອັນນີ້ບໍ່ແມ່ນຫຍັງໄດ໋ນີ້ ລາງເທື່ອນີ້ອາດຈະເປັນຮອຍມີດ ຫຼືວ່າຮອຍອີ່ຫຍັງນີ້. ມັນໃນກະເບື້ອງ ເຈົ້າຂອງເກົ່າເຂົາຢູ່ຍັງຮູ້ຈັກເລີຍ. ນັ້ນແຫຼະຍັງວ່າ ປົກກະຕິກະເບື້ອງອະ ມັນຊິບໍ່ເປັນນັ້ນ ເປັນລາຍຊີ້ບໍ່? ແມ່ນ. ມັນບໍ່ຫາຍ ຊິບໍ່ລາຍ ມັນກະເບື້ອງຊີ້. ແມ່ນ. ຕະກີ້ຍັງນ້ອຍລາຍບໍ່ ວ່າໃດ ເອົານັ້ນນີ້ມາຂີດໃສ່. ໂອ້ ຢ້ານເວົ້າໄປຊື່ດອກ. ເວົ້າໄປຊື່ຕິ ວ່າເປັນກະເບື້ອງລາຍເດ້. ມັນເປັນອັນນັ້ນເນາະ. ຕະກີ້ຮູ້ວ່າເຈົ້າຂອງເກົ່າເຂົາຢູ່ ຂ້ອຍຖູເຮືອນ. ບໍ່? ແມ່ນ. ບໍ່ຄ່ອຍຢູ່ເຮືອນ. ບໍ່ໄດ້ເວົ້າໃຫ້ຟັງບໍ່? ແມ່ນ. ເພິ່ນກໍຢາກສະບາຍອີກແບບໜຶ່ງເນາະ. ແມ່ນ. ເຮືອນເຈົ້າກໍມີໄຟຟ້າບໍ່ຢູ່ໃນ? ມີ. ມາພີ້ບໍ່ມີໄຟຟ້າ ເຫັນເປັນຫຍັງ ຮູ້ສຶກແນວໃດ ມາພີ້ບໍ່ມີໄຟຟ້າ? ກະໂຊລາເຊວນະ. ໃຊ້ໂຊລາເຊວເອົາເນາະ. ໂດຍ. ມີໝໍ້ໄຟຢູ່ທາງໃນ. ດອກໄຟດອກຫຍັງກໍຮຸ່ງຢູ່ ໄຕ້ໄຟ ຮຸ່ງຢູ່ ໄຕ້ໂຊລາເຊວເອົາ. ໃຊ້ແຜງໂຊລາເຊວເອົາ. ໃຊ້ຢູ່ດອກ ຍາມນີ້ມັນແດດເນາະ. ແມ່ນ. ມັນໄຟມັນກໍກຸ້ມ ຍາມນັ້ນມັນ ຄັນຝົນຕົກດິນມັນບໍ່ຢາກກຸ້ມນະ ໂຊລາເຊວ. ນາຍກໍມາ ມາຫຍັງຈະຕຶກໆໆຢູ່ໃນ? ປະຕູບໍ່ຄ່ອຍດີ. ອໍ ປະຕູບໍ່ຄ່ອຍດີ. ແມ່ນ. ກາງຄືນກໍແບບນີ້. ແບບນີ້ແຫຼະປະຕູເດ້. ໂອ້ຍ ຂ້ອຍຄິດວ່າຄົນມາເລີຍ. ຕື່ນແນ່ເນາະ. ຕຶມໆໆ ວ່າຊັ້ນຕິ. ກຳລັງນອນຫຼັບຄັກ ຕຶມໆ ວະ. ບໍ່ເປັນຕາຢ້ານບໍ່ ຖ້ານ້ອງມວຍມາຢູ່ນີ້? ມາມື້ແລກກໍຢ້ານນະ. ມາມື້ແລກກໍຢ້ານຢູ່. ຢ້ານຢູ່. ບໍ່ຊິນເດ້ວ່າແມ່ນບ້ານເຈົ້າຂອງ. ຍັງບໍ່ເຄີຍ. ຍັງບໍ່ເຄີຍ. ບໍ່ຢາກ ໄກບໍ່ຈາກນີ້ໄປຫາເຮືອນເຈົ້າ? ໄກເຕີບ. ໄກເຕີບ. ຢູ່ໂຊນເບື້ອງໃດເຮືອນ? ທິດຮ້ານສ້ອມແປງ. ຮ້ານສ້ອມແປງ. ຮ້ານສ້ອມແປງຕົວນັ້ນບໍ່? ແມ່ນ. ແຖວເຮືອນເອື້ອຍຫົກນັ້ນເນາະ. ແມ່ນ. ບໍ່? ແມ່ນ. ຄົນລະພາກທາງນະເນາະ. ຄົນລະພາກທາງ. ຄົນລະພາກທາງ. ນັ້ນລາວຈະຢູ່ຝັ່ງນັ້ນ. ຄິດວ່າໄດ້ ຄິດຊື່ໆເດ້ ອັນນີ້ກໍບໍ່ແນ່ໃຈ. ມີຢູ່ບໍ່ຜົວຜູ້ມາແຕ່ລະບາງເທື່ອ? ແມ່ນ. ແມ່ນວ່າຜົວຜູ້ມາແຕ່ທຳງານແບບໃຫ້ເຈົ້າຢູ່ຜູ້ດຽວ? ບໍ່ມີ. ອໍ ຕ້ອງມາຄູ່ມື້? ມາຄູ່ມື້. ຢ້ານວ່າໄປໄກແລ້ວບໍ່ໄດ້ມາ. ຍັງຮອດຍາມສີດຢາຂ້າຫຍ້າເນາະ. ຍາມເພິ່ນໃສ່ປຸຍຍາມນັ້ນ ມີຊ່ວງ ຢູ່ ເຂົານອນຢູ່ໄດ໋ ໄດ້ຍິນເຂົາເວົ້າຢູ່ເນາະ ຕະກີ້ເນາະ. ເພິ່ນຊິມາ ກໍເພິ່ນໄປໄກຫັ້ນນະ. ອັນນີ້ຍັງບໍ່ໄກປານໃດດອກວ່າເພິ່ນໄປ. ຍັງບໍ່ໄກປານໃດ. ເຈົ້າກໍເຄີຍເຮັດຢູ່ບໍ່ວຽກງານ ມາຫຍັງຕັດອ້ອຍຕັດແອ້ວນີ້ ເຄີຍຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ໂດຍ. ແມ່ນວ່າ ເຈົ້າວຽກຖະໜັດລາວບໍ່ຈັກເດ້. ວຽກຖະໜັດ. ຕອນໄປໃຜຈະເອົາລູກໃຫ້? ຕອນມັນມີລູກພຸ້ນໄປ. ອໍ ຕັ້ງແຕ່ຍັງບໍ່ທັນໄດ້ມີລູກພຸ້ນ. ໂດຍ. ຕັ້ງແຕ່ຍັງເປັນຜູ້ສາວ. ແມ່ນ. ມີລູກແລ້ວກໍບໍ່ໄດ້ໄປເລີຍ. ມີລູກແລ້ວກໍບໍ່ໄດ້ໄປເລີຍ. ເອົາ ສົມມຸດວ່າເຮົາຈະໄປເຮັດວຽກເຮັດງານແລ້ວ ເອົາລູກເມືອຝາກໄວ້ນຳຍ່າ ເພິ່ນຊິເອົາໃຫ້ຢູ່ບໍ່? ໄດ້ຢູ່ນະ. ໄດ້ຢູ່ບໍ່? ໄດ້ຢູ່. ເວລາເຮົາໄປຫັ້ນໄປນີ້ກໍເອົາເມືອຝາກພຸ້ນກໍໄດ້ຄືກັນ? ໄດ້. ກໍຢູ່ທາງເຮືອນເຈົ້າມັນບໍ່ມີໃຜຢູ່ເດ້ເນາະ. ແມ່ນ. ຍາດພີ່ນ້ອງເດ້ ທາງນ້າບ່າວນ້າສາວຊິບໍ່ໄດ້ມີບໍ່? ມີ. ເດັກນ້ອຍນະມັນຊິບໍ່ຕິດເນາະ ຕິດບໍ່? ຕິດລະ. ເພິ່ນເຄີຍຢູ່ຢູ່ບໍ່? ເຄີຍຢູ່. ຈັກປີແລ້ວກໍລູກເຈົ້າ? 3 ປີ. 3 ປີ. ເລີກກັບຜົວໄດ້ 3 ປີ ສະແດງວ່າລູກໄດ້ 3 ປີ ລູກກໍແຕ່ຍັງນ້ອຍໆພຸ້ນມາຈັກນີ້. ແມ່ນ. ເລີກຕັ້ງແຕ່ໄດ້ໃໝ່ ລ້ຽງມາພຽງລຳພັງຄົນດຽວນີ້. ລ້ຽງມາພຽງລຳພັງຕະຫຼອດ. ຫາເງິນຫາຄຳໜ້ອຍເດ້ ໃຫ້ລູກກິນແຕ່ກີ້. ພໍ່ລ້ຽງຊ່ວຍ. ອໍ ຜູ້ເພິ່ນໄປເຮັດງານຢູ່ໄທນັ້ນເນາະ. ໂດຍ. ຕອນໃນໄລຍະຕອນໄດ້ລູກນ້ອຍນີ້ ເຈົ້າຢູ່ບ້ານບໍ່? ຢູ່ບ້ານ. ໂອ້ ສະແດງວ່າລາວເກັ່ງເຕີບໄດ໋ນີ້ເນາະ. ໂອ້ ສູ້ຊີວິດເຕີບຢູ່ເບິ່ງ. ແມ່ນ. ພໍ່ແມ່ວ່າໄປເຮັດວຽກເຮັດງານຢູ່ໄທເດ້ ລາວລ້ຽງລູກຜູ້ດຽວຢູ່ບ້ານ ເກັ່ງເຕີບ. ຖືວ່າຢູ່ງອມໆແງມໆເນາະລູກ. ໄຫວ້ຂໍກັນຖືກຕ້ອງຕາມປະເພນີບໍ່? ຜູ້ເກົ່າ ຂໍກັນ ຂໍຊື່. ໂດຍ. ມາແຕ່ງຄັບ. ອັນນີ້ໄດ້ໃຊ່ ຂໍແລ້ວກັບບ່າວໄລ. ຂໍແລ້ວບໍ່? ຍັງຢູ່. ຍັງຢູ່. ແຕ່ມາຢູ່ນຳກັນກ່ອນ. ໂດຍ. ພໍ່ເຈົ້າຮູ້ແລ້ວບໍ່? ພໍ່ແມ່ນີ້ຮູ້ແລ້ວ? ຮູ້ໝົດແລ້ວ. ໂອ້ ຮູ້ເບິດສອງກ້ຳສອງຝ່າຍແລ້ວ. ໂດຍ. ແຕ່ວ່າຍັງບໍ່ໄດ້ຂໍວ່າກະລອງສິນສອດເທົ່ານັ້ນເທົ່ານີ້ ຍັງບໍ່ໄດ້ເວົ້າ? ຍັງ. ກະວ່າ ເດືອນໃດ? ເດືອນໜຶ່ງ. ອີກ ອໍ ປະມານເດືອນໜຶ່ງ. ເດືອນໜຶ່ງນະເພິ່ນຈັ່ງຊິມາໄຫວ້ມາຂໍ. ແມ່ນ. ພໍ່ແມ່ເຈົ້າຊິຂຶ້ນມາແຕ່ພຸ້ນ. ແມ່ນ. ເດືອນໜຶ່ງກໍອີກ 2 ເດືອນນະ 2 ເດືອນຫຼື 3 ເດືອນ. ເນາະ ເດືອນນີ້ກໍ 3 ເດືອນນີ້ແຫຼະ. ສາມເນາະ ປະມານ. ບໍ່ແລ້ວ ເດືອນໜຶ່ງຍັງ ເດືອນໜຶ່ງລາວບໍ່ ຄືເດືອນໜຶ່ງອັນນີ້ ໄອ້ຝົນບໍ່ ເພິ່ນເວົ້າເດືອນໜຶ່ງຕົວໃດ? ວັນທີບໍ່? ເອົາ ເພາະວ່າດຽວນີ້ມັນຊິເປັນເດືອນ 12 ໄງໃດ ດຽວນີ້ນະເນາະ. ເອີ ເລີ່ມແລ້ວ. ໃກ້ແລ້ວ ແມ່ນແລ້ວ ມັນເບິດແລ້ວເດ້ ເດືອນ 11 ກີ້ນີ້ເນາະ.